ຮຶບ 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 ລະວັງລົ້ມຄຸບປະຕູເດ້. ໄຫ ໄປ ຫຍັບແມ່ຕູ້ ພ້າຖືກເດ້. ເພິ່ນຢາກຊ່ອຍຜົວເພິ່ນ ພີ່ນ້ອງເອີຍ. ເນາະ ພີ່ນ້ອງ ປ້າ ມືດຟ້າມືດຝົນມາອີກແລ້ວ ພີ່ນ້ອງເອີຍ. ບາດນີ້ກະເນາະ ຕົກຂວບເກົ້າອີກແລ້ວແຫຼະ ເບິ່ງນີ້ ພີ່ນ້ອງເອີຍ. ມື້ວານນີ້ກະປະມານນີ້ແຫຼະ ພີ່ນ້ອງເອີຍ ອຶມ ຫຶມມາເລີຍເນາະ. ຕົກຂວບເກົ້າອີກແລ້ວ ພີ່ນ້ອງ ເບິ່ງຄັກແລ້ວ. ເປີດຄລິບເປີດພາບມາມື້ນີ້ກໍຢູ່ທາງໜ້າເຮືອນຂອງນ້ອງຫຼານ້ອຍເພິ່ນ ພີ່ນ້ອງ. ຊິເຂົ້າໄປຫາທາງພໍ່ຕູ້ລຽເພິ່ນກ່ອນ ພີ່ນ້ອງ. ເຫັນທາງອາຈານລາວເພິ່ນຖາມເລື່ອງຄ່າຊົງຄ່າຊ່າງໃຫ້ທາງພໍ່ຕູ້ອາລຽເພິ່ນແລ້ວ ພີ່ນ້ອງເອີຍ. ຖາມຊ່າງແຫຼະເນາະ ພີ່ນ້ອງເອີຍ. ຊົງເຮືອນແບບ ຊົງເຮືອນນ້ອງປູນາເພິ່ນນະ ພີ່ນ້ອງເອີຍ. ຊົງເຮືອນແບບເຮືອນນ້ອງປູນາເນາະ. ຊ່າງແຫຼະເພິ່ນວ່າຢາກໄດ້ 25 ລ້ານ ພີ່ນ້ອງເອີຍ. ແຕ່ວ່າເຮືອນນ້ອງປູນານີ້ 20 ລ້ານເນາະ 20 ລ້ານແຫຼະ 12 ຕົ້ນ ເສົາ 12 ຕົ້ນ ແຕ່ວ່າເຮືອນພໍ່ຕູ້ອາລຽມີແຕ່ເກົ້າເນາະ ພີ່ນ້ອງເອີຍ. ເນາະ ພີ່ນ້ອງ ແຕ່ວ່າເຮືອນຕູ້ອາລຽນີ້ບັດມີແຕ່ເກົ້າຕົ້ນ ບາດນີ້ ພີ່ນ້ອງເອີຍ ທາງທີມງານນີ້ກໍວ່າຢາກແພງໄປຢູ່ ພີ່ນ້ອງເອີຍ. ເພາະວ່າທາງເພິ່ນເຮັດເພິ່ນ 12 ຕົ້ນ ເຮືອນນ້ອງປູນາ ບັດເພິ່ນເອົາແຕ່ 20 ພີ່ນ້ອງ. ອັນນີ້ເກົ້າຕົ້ນ ມັນກໍຊິຫຼຸດລົງອີກ ພີ່ນ້ອງ ໜ້ອຍລົງເນາະ. ຈັກຊິວ່າຈັ່ງໃດເນາະ ພີ່ນ້ອງ. ແຕ່ວ່າທາງອາຈານລາວກັບບ່າວບຸນສາລະວັນເພິ່ນກໍໄດ້ປຶກສາກັນແລ້ວ ພີ່ນ້ອງ ຊິເຮັດແບບໃດແບບໃດ ເຮືອນຊົງໃດ ເອົາແບບໃດ ພີ່ນ້ອງເອີຍ. ແຕ່ວ່າມີທັງຜູ້ໃຫຍ່ ທັງອາຈານລາວເພິ່ນຢາກໄດ້ຊົງເຮືອນແບບເຮືອນນ້ອງປູນາ ພີ່ນ້ອງເອີຍ. ມັນຈັ່ງງາມເພິ່ນນະ ກະຊິປ່ຽນຮູບຊົງໄປແດ່ເນາະ ພີ່ນ້ອງເອີຍ. ແຕ່ລະເຮືອນແຕ່ລະຫຼັງເຮົາເຮັດມາກະມີແຕ່ຊົງໂມເດີນເນາະ ຊົງໂມເດີນຫຼາຍທີ່ສຸດ ພີ່ນ້ອງເອີຍ ທີ່ເຮັດມາເນາະ. ມີແຕ່ຊົງໂມເດີນ ກະຄັນປ່ຽນຊົງກະຊິງາມໄປອີກແບບໜຶ່ງຢູ່ ພີ່ນ້ອງເອີຍ. ເຮັດແຕ່ລະຫຼັງກະມີແຕ່ໂມເດີນ ໂມເດີນເນາະ. ແຕ່ຊົງໂມເດີນເກົ້າຕົ້ນ ເຮັດເຮືອນນ້ອງເອັດ ນ້ອງບິ ອີຫຍັງນີ້ ມີແຕ່ 15 ລ້ານ ພີ່ນ້ອງເອີຍ 15 ລ້ານເນາະ ເຮັດທີ່ເຄີຍເຮັດມາເນາະ. ກໍເລີຍປຶກສາກັນອີກທີເນາະ ພີ່ນ້ອງເອີຍ. ໂອເຄ ສະດຽວເຂົ້າໄປຫາທາງພໍ່ຕູ້ອາລຽເພິ່ນກ່ອນ ພີ່ນ້ອງເອີຍ. ດຽວເຂົ້າໄປຖາມເພິ່ນອີກທີກ່ອນເນາະ ເພິ່ນມາເວົ້າຫຍັງນຳແດ່. ກະຊິລືມອີກຄືເກົ່າຫັ້ນແຫຼະເນາະ ພີ່ນ້ອງເອີຍ. ທາງພໍ່ຕູ້ອາລຽເພິ່ນຫັ້ນກະ ເພິ່ນກະເປັນຄົນແນວນັ້ນເນາະ ພີ່ນ້ອງ ກະບໍ່ໄດ້ຖືເພິ່ນດອກ ພີ່ນ້ອງ ເວົ້າແຕ່ວ່າຫົວມ່ວນນຳເນາະ ພີ່ນ້ອງເອີຍ. ກະບໍ່ໄດ້ຖືສາເພິ່ນເນາະ ມີແຕ່ວ່າເຮົາຈື່ເອົາຫັ້ນແຫຼະເນາະ ພີ່ນ້ອງ. ຖາມມາ ເຮົາມີແຕ່ເຮົາມາຖາມກັນເອງກັບທີມງານນີ້ແຫຼະ ພີ່ນ້ອງ ເລື່ອງງົບນັ້ນງົບນີ້ ທາງພໍ່ຕູ້ເພິ່ນກໍບໍ່ຮູ້ດອກ ພີ່ນ້ອງເອີຍ ເພິ່ນບໍ່ຮູ້ເນາະ. ແຕ່ເງິນໃບນັ້ນໃບນີ້ ກໍຈັກເພິ່ນຊິຮູ້ຫຼືບໍ່ເນາະ ພີ່ນ້ອງ. ໄປ ດຽວເຂົ້າໄປຫາທາງພໍ່ຕູ້ອາລຽເພິ່ນກ່ອນຊະເນາະ ພີ່ນ້ອງເອີຍ. ກ່ອນອື່ນກໍກັບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງຕູ້ອາລຽກັນ ພີ່ນ້ອງເນາະ ພີ່ນ້ອງ. ເປັນເສົາເປັນຫຍັງກໍມາແລ້ວ ພີ່ນ້ອງເອີຍ. ໂອ້ ໄມ້ ເຮືອນອາເລຍເພິ່ນ ພີ່ນ້ອງເອີຍ ເກົ້າຕົ້ນ ສອງ ສີ່ ຫົກ ແປດ ເກົ້າ ເກົ້າຕົ້ນ ພີ່ນ້ອງ. ມາມື້ໃດຍັງບໍ່ໄດ້ຫາຊິເຫັນເລີຍນີ້ ພີ່ນ້ອງ ປະມານ 4 ແມັດ 50 ພີ່ນ້ອງ. ຕັ້ງແຕ່ເພິ່ນປັບດິນແລ້ວ ວ່າໄດ້ກໍທັນໄດ້ມາເລາະເລີຍ ພີ່ນ້ອງເອີຍ ເລາະເບິ່ງກ່ອນ ພີ່ນ້ອງ. ເພິ່ນໄປເຮັດຂັນໄວ້ໃນນີ້ບໍ່ 15 ລ້ານ ພີ່ນ້ອງ. ທາງເຂົ້າຢູ່ນີ້ ພີ່ນ້ອງ. ມືດຟ້າມືດຝົນມາອີກແລ້ວ ພີ່ນ້ອງເອີຍ. ຕ້ອງເຮັດຄອງລົງເດ້ນີ້ ຝົນຕົກມື້ວານນີ້ກໍຍັງເປັນຄອງນ້ຳໄຫຼລົງເລີຍນີ້ ພີ່ນ້ອງ. ຝົນຕົກມື້ວານນີ້ກໍໃບມັນຊຸ່ມຊື່ນຂຽວຂຶ້ນເລີຍເນາະ ພີ່ນ້ອງເອີຍ. ໄປ ພີ່ນ້ອງ ດຽວເຂົ້າໄປຫາທາງປະຕູເພິ່ນກ່ອນ ພີ່ນ້ອງເອີຍ. ເປັນແນວໃດເນາະ? ເຮືອນໃນນີ້ກໍມີແຕ່ເຮືອນຫຼັງນ້ອຍໆນະ ພີ່ນ້ອງ ກະປອກກະແປັກເຕັມເນາະ. ເຂົ້າໄປຫາທາງປະຕູເພິ່ນກ່ອນ ພີ່ນ້ອງ. ເອົາເນາະ ສີນພື້ນບໍ່ຕູ້? ໂດຍ ສຳບາຍດີເດີຕູ້ເດີ. ໂດຍ ໂດຍ. ໄປແບກມາແຕ່ປ່າພຸ້ນແຫຼະນີ້ເນາະ. ໂດຍ ມາແຕ່ໄຮ່ ເຮົາ ພວກມັນນີ້ເຮົາແບກ ມາແຕ່ໄຮ່ ໂດຍ ເອົາມາເຮັດພື້ນ ໂດຍ ເອົາມາສອດໄວ້ ສອດໄວ້ ຍາມຝົນຕົກນີ້ຫາຍາກເດ້ເນາະຕູ້ເນາະ. ໂດຍ ຕັດເອົາແມ່ນຢູ່ນີ້ ແຕກດັງຄັດນີ້. ເສົາເຮືອນຕູ້ເພິ່ນເອົາມາສົ່ງແຕ່ມື້ໃດຕູ້? ໃຊ່ ເສົາເຮືອນນະ ໂອ້ຍ ເພິ່ນເອົາມາສົ່ງແຕ່ມື້ໃດນະ? ບໍ່ຮູ້ຊ້ຳ. ຕັດໂລດຕູ້ເອີຍ ຕັດ ຕັດໂລດ ຕັດໂລດ ຕັດໂລດ. ເຮົາລືມແລ້ວນະ ລືມແລ້ວ ລືມໄວອີ່ຫຼີເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ລືມແລ້ວກໍຢ່າ ຕັດໂລດພື້ນເຈົ້າຫະ. ເພິ່ນໃຊ້ຜ້າແນວນີ້ເບິດເນາະ ທາງນີ້ເນາະ ຜ້າເງາະໆແນວນີ້ ພັນຍາກ ບໍ່ໄດ້ລະ ພັນຍາກ ພີ່ນ້ອງເອີຍ ຜ້າແນວນີ້ ຜ້າຄໍນີ້ ຜ້ານີ້ຜ້າແຕ່ເກົ່າ. ຜ້ານີ້ ເພິ່ນເອົາໄວ້ຖາງສວນຖາງໄຮ່ອັນນີ້ເນາະ. ແຕ່ຈຸດມັນໄປ ແຕ່ປີ 2000 ໄປເສຍຊື່ໄຮ່ນີ້ ອັນນີ້ ມັນໄປກ່ອນ ຄົນນະຕາຍແລ້ວ. ໂດຍ ຜ້າຍັງຢູ່. ຍັງ ແນວແລ້ວ ຜ້າບໍ່ໄດ້ໝຸ່ນງ່າຍເດ້ຜ້າ. ໃສ ເຮົາເອົາມາຫຍັງ ຮຶບ ນີ້ ຮຶບ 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 ລະວັງລົ້ມຄຸບປະຕູເດ້. ໃສ ໄວ້ ຫຍັບແມ່ຕູ້ ຜ້າຖືກເດ້. ເພິ່ນຢາກຊ່ອຍຜົວເພິ່ນ ພີ່ນ້ອງເອີຍ. ໃສ ອຶບ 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 ອຶບ. ຮຽບຮ້ອຍ. ເອົາ ສີດໃຫ້ເບິດໂລດ ຈັກໜ້ອຍຝົນມາອີກເດ້ນີ້. ເອົາ ໄດ້ຫຍັງກິນເຂົ້າແລງມື້ນີ້? ໄດ້ອາຫານ. ອາຫານຫຍັງ? ອາຫານ ອັນ ອ້າຍຮັກໃຫ້ແລ້ວ. ອ້າຍຮັກ ໃຜອ້າຍ ໃຜອ້າຍຮັກ? ອ້າຍຊຽງ. ອ້າຍຊຽງເອົາມາໃຫ້ບໍ່? ໂອ້ ເພິ່ນເອົາຫຍັງມາໃຫ້? ໃຫ້ລາບ. ໃຫ້ລາບ. ໂດຍ. ມື້ວານນີ້ກໍກິນລາບເນາະ. ໂດຍ. ມື້ນີ້ກໍກິນລາບ. ເຈົ້າຈື່ບໍ່ ໃຜເອົາລາບມາໃຫ້ເຈົ້າວານນີ້? ອັນນັ້ນເຮົາລືມແລ້ວ. ໃຜເອົາລາບມາໃຫ້ເຈົ້າວານນີ້ ຈື່ບໍ່? ໂດຍ. ຮະ? ລືມແລ້ວ. ບໍ່ຈື່ຊ້ຳວ່າໃຜເອົາລາບມາໃຫ້ວານນີ້. ເຮົາບໍ່ຈື່. ບໍ່ວ່າເຈົ້າບໍ່ຈື່. ເຈົ້າວ່າໃຜເອົາລາບມາໃຫ້ວານ? ເຮົາຈື່ແຕ່ຊຽງ. ຈື່ແຕ່ອ້າຍຊຽງ. ໂດຍ. ເພິ່ນໄປໃຫ້ເຮົາຢູ່ແຕ່ໄຮ່. ເພິ່ນເອົາໄປໃຫ້ຢູ່ໄຮ່ພຸ້ນ. ໃຊ່ໄຮ່ຢູ່ຕູ້ຢູ່ໃສ? ຕູ້ ເຈົ້າຈື່ບໍ່ ໃຜເອົາລາບມາໃຫ້ເຈົ້າວານນີ້? ບ່າວຕູນ. ໂອ້ ບ່າວຕູນ ບ່າວຕູນ. ບ່າວລອຍ. ໃຜອັນນີ້ນະ? ໃຜນີ້ນະ? ບ່າວຕູນ. ບ່າວຕູນ. ບໍ່ແມ່ນ ບໍ່ແມ່ນບ່າວຕູນ. ບ່າວລອຍ. ບ່າວໄລນີ້ນະ. ມື້ວານນີ້ເຮົານີ້ເອົາລາບມາໃຫ້ເຈົ້າວານນີ້ ເຈົ້າບໍ່ຈື່ບໍ່? ແມ່ນ. ບໍ່ຈື່ເນາະ ຕູ້ນີ້. ບໍ່ຈື່. ບໍ່ຈື່ ພີ່ນ້ອງ ເພິ່ນບໍ່ຈື່. ຈື່ເດີບັດນີ້ເດີ. ໄປເລື້ອຍໆ ຍັງບໍ່ຈື່. ໄປເລື້ອຍໆ ຍັງບໍ່ຈື່. ໃຄວ່າຈື່ ຈື່ໜ້າຢູ່ຊະ. ກໍຈື່ໜ້າ ຈື່ເຫັນແລ້ວ. ເຫັນແລ້ວ ອັນຖາມວ່າໃຜເອົາລາບໃຫ້ວານນີ້ ເພາະວ່າບໍ່ຈື່. ມື້ວານນີ້ ມື້ວານນີ້ກິນເຂົ້າກັບຫຍັງ? ຕາມຊື່ເຮົາບໍ່ໄດ້ຈື່. ບໍ່ຈື່. ມື້ວານນີ້ເຈົ້າກິນເຂົ້າກັບຫຍັງຊະຕຸ? ກັບອາຫານ. ອາຫານຫຍັງ? ອາຫານໝູ ຈັກອາຫານເຮັດລາບນັ້ນ ໃຫ້ໃຊ້ຢູ່ທຸກ. ລາບບໍ່? ໂດຍ. ເຮົາກິນ. ແຕ່ວ່າບໍ່ຈື່ຄົນເອົາມາໃຫ້. ໂດຍ. ວ່າ ຈື່ ບ່ອນກໍບໍ່ໄດ້ຈື່. ຄືວານນີ້ບ່າວໄລຊື້ລາບມາໃຫ້ເພິ່ນ ພີ່ນ້ອງເອີຍ ແຕ່ວ່າທາງພໍ່ຕູ້ເພິ່ນບໍ່ຈື່ ພີ່ນ້ອງ ຈື່ແຕ່ບ່າວຊຽງເນາະ. ໂດຍ. ຈື່ແຕ່ອ້າຍຊຽງເພິ່ນວ່າ ພີ່ນ້ອງ. ເອົາ ມື້ນີ້ຊື້ປີ້ງໝູເດີ ມາໃຫ້ເດີ. ໂດຍ. ເອົາອາຫານມາໃຫ້ກິນອີກມື້ນີ້ກະ. ໂດຍ. ປີ້ງໝູ ຫອມໆເລີຍ ມັນເອົາໄວ້ກິນ ຊິໄດ້ມີເຫື່ອມີແຮງໄປຖາງໄຮ່. ໂດຍ. ກິນອາຫານ ຊຸມື້ນີ້ກິນອາຫານເລື້ອຍຢູ່ເນາະ ຊຸມື້ນີ້ເນາະ. ໂດຍ. ຊຸມື້ນີ້ກໍບໍ່ຄ່ອຍໄດ້ກິນຕົ້ມຜັກເນາະ ດຽວນີ້ເນາະ. ໂດຍ. ໜໍ່ມົງໜໍ່ໄມ້ ຈັກວ່າລືມແລ້ວບໍ່ຈັກດຽວນີ້. ບໍ່. ຍັງໄປຫາຢູ່ບໍ່? ໂດຍ. ຢ້ານວ່າບໍ່ໄດ້ກິນແຫຼະ ໜໍ່ມົງໜໍ່ໄມ້ອີກ. ໂດຍ. ລືມກິນໄປລະ. ໂອ້ ຝົນຊິຕົກອີກແລ້ວ ພີ່ນ້ອງເອີຍ. ໂອ້ ທາງອີ່ຕູ້ເພິ່ນຊິ ເວົ້າມື້ນີ້ໄປໄດ້ເຊົ້າ. ໂອ້ຍ ເຊົ້າດຽວ ມື້ນີ້ໝົດຄືນເຮົາບໍ່ໄດ້ນອນເລີຍ. ເຈົ້າບໍ່ໄດ້ນອນ? ໂດຍ. ເປັນຫຍັງຈັ່ງບໍ່ນອນ? ບໍ່ໄດ້ນອນ ເປືອກອັນນີ້ໝົດ ຝົນຕົກ. ມັນປຽກບໍ່? ເປືອກໝົດ. ປຽກໝົດເລີຍ. ເຮົານອນນີ້. ເຈົ້ານອນຢູ່ລຸ່ມນີ້? ຢູ່ລຸ່ມນີ້ນີ້. ຢູ່ຈາດນີ້ເຮົານອນ. ຢູ່ເທິງກໍນອນບໍ່ໄດ້? ນອນບໍ່ໄດ້. ມັນປຽກ. ຢ້ານ. ຢ້ານຫຍັງຫັ້ນນະ? ຢ້ານມັນປິວ. ຢ້ານກະຕັອບປິວ. ໂດຍ. ເມຍເຮົາກໍປົບເຮືອນກໍໄປໃສ່. ເມຍກໍປົບໄປຢູ່ເຮືອນນ້ອງຫຼານ້ອຍ. ໂອ້ຍ. ໂອ້ຍ ເຮົານອນຢູ່ນີ້. ເອົາມຸ້ງ ໂອ້ຍ ຂາດໝົດແລ້ວ ອາໄສຂ້າງນີ້. ໂດຍ. ຂ້າງຢູ່ພຸ້ນນອນວັນນີ້. ເອົາມຸ້ງຂາດແລ້ວນອນຢູ່ນີ້. ໂດຍ. ຍຸງບໍ່ຄົບບໍ່ມຸ້ງຂາດ? ເອົາ ຈຳເປັນເລີຍ. ຈຳເປັນເນາະ. ຂະມັງບໍ່? ຂະມັງ. ຂະມັງເນາະຕູ້ເນາະ. ຂະມັງ. ມັນກໍປະ ໂອ້ຍ ແຕ່ເຂົາລະຢູ່ເຮືອນ. ໂອ້ຍ ປະບໍ່ໄດ້ອະ. ເດັກນ້ອຍເພິ່ນມາແຕ່ອາບນ້ຳບໍ່ນີ້ນະ? ໂດຍ. ອາບນ້ຳຢູ່ໃສຕູ້? ນີ້ ລົງຫ້ວຍ. ຢູ່ຫ້ວຍນີ້. ນີ້ຫ້ວຍ. ໄປຢູ່ພຸ້ນກະ ໂດຍ ບໍ່ໃຊ້ເລີຍ. ໝົດບ້ານນີ້ກໍບໍ່ມີນ້ຳແລ້ວ ອາບນ້ຳນີ້ແຫຼະ. ຫຼາຍຢູ່ບໍ່ນ້ຳ? ບໍ່ໄດ້ຫຼາຍ. ເພິ່ນຂຸດເປັນນ້ຳສ້າງໄວ້ບໍ່? ໂອ້ ຂຸດບໍ່ໄດ້ດອກ ດິນແບບນີ້ມັນເຈື່ອນ. ໂດຍ ໂດຍ. ດິນເຈື່ອນເນາະ. ໂດຍ. ທາງໄອ້ຈານລາວເພິ່ນມາບອກວ່າແນວໃດ ເພິ່ນຊິເຮັດເຮືອນໃຫ້ ຊົງໃດໃຫ້ນະຕຸ? ຍັງ. ຍັງບໍ່? ຍັງ ຍັງນີ້ນີ້. ແນວໃດ? ຢາກໄດ້ເຮັດຊ່າງເຮືອນ. ຊ່າງບໍ່ມີບໍ່? ຊ່າງບໍ່ມີ. ຊ່າງບໍ່ມີ. ຍັງເວົ້າຕໍ່ອີກ. ຊ່າງເພິ່ນຢາກໄດ້ແພງບໍ່? ແພງ. ເຈົ້າວ່າແພງບໍ່ 25 ລ້ານ? 25 ລ້ານ. ແພງບໍ່ຕຸ? ແພງ. ແພງ. ຄັນຈ້າງນີ້ ພໍ່ຕູ້ຊິຈ້າງເພິ່ນຈັກລ້ານຊະ? ມັນແພງ ແພງ ເຮືອນງາມໝົດ ເຮືອນບໍ່ໄດ້ງາມ. ສົມມຸດວ່າຈ້າງນີ້ ພໍ່ຕູ້ຢາກຈ້າງເພິ່ນຈັກລ້ານ? ອັນນີ້ເຮົາລືມແລ້ວ 12 ລ້ານບໍ່? 12 ລ້ານ. 12 ລ້ານ. ເຈົ້າຢາກຈ້າງເພິ່ນ 12 ລ້ານ? ເຮົາຢາກຈ້າງ 12 ລ້ານ 12 12 ລ້ານມັນກໍຖືກໂພດຫັ້ນນະ 12 ລ້ານກໍຖືກໂພດຕູ້ເອີຍ. ເອົາໝ່ອງທີ່ວ່າເຮົາໄປໂອ້ລົມກັນໄດ້ ຕ່າງຝ່າຍຕ່າງໄປໄດ້ຫັ້ນແຫຼະເນາະ. ໂດຍ. ອັນນີ້ແພງໂພດບໍ່ຕຸ? ແພງ. ເຮັດແນວໃດຊິໄດ້ບັດນີ້ຊະ? ເພິ່ນວ່າແພງນະ. ແພງນີ້ ຫາໃໝ່ກ່ອນ. ຫາໃໝ່ກ່ອນເນາະ ຫາໝ່ອງທີ່ວ່າມັນຖືກໆກ່ອນເນາະ. ຖືກໆ. ເຮືອນ ທຳເຮືອນເຮົານີ້ຈະໄດ້ງາມ. ໂດຍ. ກໍຖືກກ່ອນ ໄດ້ຖືກ. ເງິນມາແຕ່ໃສ ແກ່ກິນແກ່ຢູ່ໃນນັ້ນ. ໂດຍ. ບໍ່ມີເງິນບໍ່ມີຄຳ. ຫາກ່ອນ ເຮົາບໍ່ໄດ້ເຕະດອກເຮົາ. ໂດຍ. ເຮົາບໍ່ໄດ້ເຕະໃນນີ້. ເພິ່ນເຮັດໃຫ້ແນວໃດກໍເອົາບໍ່ເຮືອນ? ເຮືອນນີ້ ເພິ່ນຢາກເຮັດແນວໃດລະເອົານະ ບໍ່ໄດ້ຕິ. ບໍ່ໄດ້ຕິເນາະຕູ້ເນາະ. ແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊິເຮັດໃຫ້ເນາະ. ໂດຍ. ເຮັດໃຫ້ແນວໃດກໍເອົາ. ເອົາ ເຮັດແນວໃດກໍເອົາ ບໍ່ໄດ້ຕິຫຍັງ. ໂດຍ. ບໍ່ໄດ້ແບບເວົ້າແບບໃນນີ້ໃນນັ້ນ ເຮົາບໍ່ມັກ. ເຮົາກໍນີ້ກໍໄດ້ເຮົາ. ຢູ່ໃນນີ້ກໍໄດ້ເນາະ ໃຊ້ອັນນີ້ກໍໄດ້ເນາະຕູ້ເນາະ. ໂດຍ. ບໍ່ໄດ້ຕິ ແລະເຮືອນນ້ອງນ້ຳນີ້ ງາມ ງາມບໍ່ເຮືອນນ້ອງນ້ຳ? ງາມກໍງາມຢູ່ ມັນເຮັດ ແພງເງິນ. ແພງເງິນເນາະ. ໂດຍ. ແມ່ນແພງ ແພງເງິນຫຼາຍ. ໂດຍ. ເຮົາບໍ່ໄດ້ຕິດອກ. ໂດຍ. ໄດ້ຊ່ຳນັ້ນຢູ່ຊ່ຳນັ້ນ. ໄດ້ຊ່ຳໃດກໍຢູ່ຊ່ຳນັ້ນເນາະຕູ້ເນາະ. ໂດຍ. ແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ອຍເນາະ. ໂດຍ. ເອົາ ວ່າໄດ້ເຮືອນເຮົາ ວ່າມັນມີເຮືອນແປນເບິ່ງເຮືອນເຮົາ ຕາບໄປຕາບມາກໍນອນ. ຕາບໄປຕາບມາກໍນອນເນາະຕູ້ເນາະ. ນອນແລ້ວ. ເອົາໄມ້ລຽງກັນຊື່ໆກໍນອນນີ້. ນອນ. ກໍຍັງນອນຫຼັບເນາະຕູ້ເນາະ. ໂດຍ. ແກ່ກິນແກ່ຢູ່ໃນນັ້ນ. ໂດຍ. ລ້ຽງລູກລ້ຽງເມຍແລ້ວ. ນັ້ນ ບໍ່ໄດ້ຕິ ວ່າແຕ່ຜູ້ໃຫຍ່ເພິ່ນເຮັດໃຫ້ເນາະ. ໂດຍ. ເຮັດໃຫ້ແນວໃດກໍເອົາພີ່ນ້ອງເອີຍ ແຕ່ວ່າເຮັດຄືເຮືອນນ້ອງນ້ຳນີ້ມັນແພງເພິ່ນວ່າ ປະຕູເພິ່ນວ່າເນາະຕູ້ເນາະ. ໂດຍ. ແພງກວ່າອ້າຍ ໄດ້ມາແຕ່ໃສ. ໂດຍ. ມີເງິນບໍ່ມີຄຳ ບໍ່ມີເງິນເນາະ ມັນແພງເກີນປະຕູເພິ່ນນະພີ່ນ້ອງເອີຍ. ເອົາຊະ ໂອເຄເດີຕູ້ເດີ ດຽວອັນທາງລູກອອກໄປວຽກຕໍ່ກັນເດີບັດນີ້ເດີ ດຽວມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເດີ. ໂດຍ. ໂດຍ ເອົາ ສະບາຍດີເດີ. ໂດຍ ໂດຍ. ໂອ້ ມີ ໂດຍ ໂອ້ ມີຕູ້ເພິ່ນໃສ່ປັ້ງໆຢູ່ພີ່ນ້ອງ. ຊິຂາດຢູ່ບໍ່ຕູ້? ຂາດຢູ່ບໍ່? ເອົາ ສະບາຍດີເດີຕູ້ເດີ. ໂດຍ ກັບປະເດີ. ໂດຍ ມື້ອື່ນຊິມາຫາໃໝ່. ໂດຍ ໄປເນາະພີ່ນ້ອງເອີຍ ທາງມາໄລກະຊິໄດ້ເດີນທາງກັບກ່ອນພີ່ນ້ອງເອີຍ ຄັນມັນບໍ່ຄ່ຳບໍ່ມືດກໍຊິແວະຫານ້ອງ ນ້ຳກັບນ້ອງປູນານຳພີ່ນ້ອງເອີຍ. ຄັນບໍ່ຄ່ຳມືດກ່ອນພີ່ນ້ອງເອີຍ ຄັນຄ່ຳມືດກະໜ້າຈະເປັນມື້ອື່ນເນາະພີ່ນ້ອງເອີຍ ເປັນມື້ອື່ນ ຈະໄດ້ແບະຫາທາງນ້ອງເພິ່ນພີ່ນ້ອງເອີຍ. ເພິ່ນບໍ່ຄ່ອຍອັນນັ້ນດອກ ປະຕູເພິ່ນພີ່ນ້ອງເອີຍ ຖາມຫຍັງເພິ່ນກໍບໍ່ຮູ້ດອກ ມີແຕ່ວ່າທາງທີມງານເຮົາແຫຼະຈັດແຈງເອົາເອງພີ່ນ້ອງເອີຍ. ໂອເຄ ສຳລັບພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ບ່າວໄລກະລ່ຳລາແລ້ວພີ່ນ້ອງ ສຳບາຍດີເດີເນາະ ໄປ.